ຕ່ມັນອອກ. ສະເພາະປີນີ້ກໍສອງແຫຼະ ໃນບ້ານຂ້ອຍເອງນີ້ໄດ໋. ໂອ້ ຍຸງຫຼາຍເນາະພໍ່ໃຫຍ່. ກິນອັນຫວ່ານນີ້ນະ ຍຸງຫຼາຍເລີຍນະ. ບໍ່ຢ້ານ. ເປັນຫຍັງເອົາໄປ? ເປັນໜິ້ວ. ເປັນໜິ້ວນີ້ແມ່ນອອກແລ້ວບໍ່? ອອກ ໝໍນີ້ກໍອອກ ພໍດີຊ່ຳມັນລົມມັນຫູຍ່ຽວເຮົາແລ້ວ ພໍດີຊ່ຳເຂົ້າຊານນະ. ມັນອອກໄດ໋. ມັນອອກນັ້ນ ປວດໆເລີຍເນາະ. ເຂົາໂທມາບອກ ອອກຫວ່າງເຊົ້ານີ້ ເຂົາວ່າ ແຕ່ກີ້ນະມັນເຈັບທ້ອງນ້ອຍນີ້ ບັດເວລາເຮົາຖ່າຍນະ ກາງຄືນແລ້ວມັນເອົາດຸ ເຈັບຈົນດີ້ນຈົນລອງຂອງມັນຢາກອອກເດ້ ມັນໃຫຍ່ນັ້ນເດ້ ມັນຊ່ຳໃນໝາກງິ້ວນະ ໃນອັນນີ້ນະ. ຫຼືວ່າມັນຊິໃຫຍ່ກວ່າເຮົາບໍ່ຈັກແລ້ວ ມັນຍ່ຽວໃສ່ກໍແກ້ວມີຈົນຊ່ຳນ້ຳມວກ ຊ່ຳນ້ຳມວກເຮົາໝາເຂົ້ານີ້ ມັນຂຸ້ນນັ້ນ. ມັນແຕກບໍ່? ມັນແຕກທາງໃນພຸ້ນນັ້ນ. ຂ້ອຍບອກວ່າຍ່ຽວໃສ່ກໍແກ້ວແມ່ນເດີວ່າ ເຂົາຍ່ຽວໃສ່ຍ່ຽວ ແຍກຍ່ຽວຍາມໃດກໍຍ່ຽວ. ບັດໄປກວດໂຮງໝໍແລ້ວບໍ່ເຫັນເລີຍເນາະ. ເຂົາຍ່ຽວ ສົມມຸດວ່ານ້ຳເຕັມນີ້ແມ່ນບໍ່? ແລ້ວບໍ່ມັນຂຸ້ນອີ່ຫຼີນັ້ນ ປານນີ້ແຫຼະ. ເຂົາຕາກແດດແມ່ນບໍ່ນີ້ ແລ້ວເຂົາຂໍຍິນອອກແມ່ນບໍ່ ຍິນໂຕມັນໄຖອອກ. ມັນຮ້ອນບໍ່ ມັນຂຸ້ນແລ້ວເຂົາກໍປະມ້ຽນ ສອງສາມມື້ ມັນອັນນັ້ນແຫຼະ ເຂົາກໍຍິນ ຍິນອອກ ຍິນອອກ ມັນ ບາດນີ້ແຫຼະ ໂຕມັນຂຸ້ນນະ ຂ້ອຍໃຫ້ໄປຍິນໃສ່ສັງກະສີ ສັງກະສີເຮົານີ້ ຖອກໃສ່ສັງກະສີ ບັດມັນແຫ້ງນັ້ນ ບັດມັນແຫ້ງ ອັນແດດຖືກມັນແຫ້ງແລ້ວແມ່ນບໍ່ ນ້ຳຍ່ຽວມັນແຫ້ງນະຫັ້ນ. ດຽວເບິ່ງ ຄືກັນກັບອັນປູນນີ້ແຫຼະ. ຄືເຮົາໂຮຍປູນໃສ່ໃນສັງກະສີນະ ມ້ຽນເຂົາເວົ້ານະ ເຂົາກໍເຕົາຢູ່ໃນສັງກະສີນັ້ນ ມັນເປື່ອຍເດ້. ໂອ້ຍວ່າ ບໍ່ແມ່ນນັ້ນ ເຈົ້າວ່າໃຜເປັນໜິ້ວເປັນອັນນັ້ນນັ້ນ ໜິ້ວທຸບພວກຍ່ຽວ ບໍ່ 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 ໄປເຈາະມັນຫຼາຍລ້ານເທົ່າໃດນີ້ ມັນຂ້ອຍເອົາບໍ່ພໍລ້ານນຳດອກ. ສຳລັບໝູ່ມາຫານະນະ ອ້າຍນ້ອງມາໄຫວ້ສານາວາດນັ້ນ ຢາກໄປກິນນະ ມາເອົາໂລດ. ຜູ້ໜຶ່ງນະເຈັບປວດນຳຕົນນຳໂຕນຳອັນນີ້ ຢູ່ພຸ້ນ ຢູ່ເມືອງວິລະພຸ້ນ ຂ້ອຍຝາກຂຶ້ນໄປໃຫ້ເລີຍເດ້. ຝາກອັນຢາຂ້ອຍນີ້ ຝາກນຳອໍລິຊິດ ໄດ້ສອງຄືນເລີຍ ບາງເທື່ອກໍຊິຮອດຫຼືໃດ. ຈັກໄປໃຫ້ ບໍ່ພໍ່ໃຫຍ່ ດຽວນີ້ເຮົາຜູ້ແຊກຜູ້ຊາວໂທມາຫາ ຮູ້ເບິດແລ້ວວ່າ ລະໄດ້ເມຍໄດ້ຫຍັງ ຮູ້ເບິດແລ້ວວ່າພໍ່ໃຫຍ່. ຫ່າງເລີຍໃດ໋. ບໍ່ຢາກ ເຂົາຮູ້ບໍ່ໄດ້ເລີຍເນາະ. ເຂົາຮູ້ຈັກນະ ເຂົາຮູ້ຈັກໃນໂລງສິບນີ້ແຫຼ້ວ. ຂອງເຂົາກໍເບິ່ງຂ້ອຍນີ້ ຄືໄປມື້ນີ້ແຫຼະນີ້ ທາງແວ່ນ ໄປອັນບ້ານດົງນັ້ນ. ອັນຂ້ອຍໄປຊື້ເອົາກ້ວຍກັບອັນໝາກຊີລີນະຫັ້ນ. ໂອ້ ລາວວ່າ ລາວຮູ້ຈັກໂລດໃດ ເອົາເມຍແຫຼະເນາະ ລາວເອົາແລ້ວຕົວເອງ. ລາວວ່າ ລາວຖາມມັນ ລາວຢາກໄດ້ກາບຕານນີ້ນະ. ຍັງມີຫຼາຍບໍ່ກາບຕານຢູ່? ກໍຫຼາຍນັ້ນແຫຼະວ່າ ມັນຫຼາຍກົກຢູ່ໃນຖຽງຂ້ອຍ. ລາວກໍຈົດເອົາເບີໂທ ລາວຊິມາເອົາ ຫຼາຍປານໃດ ລາວວ່າຢາກຂາຍນະ ລ້ານໜຶ່ງວ່າ ລ້ານໜຶ່ງລະຂາຍ. ເອົ້າ ບໍ່ຫຼຸດນະບໍ່ ຂ້ອຍມາແລ້ວຂ້ອຍຊິໃຫ້ເຂົາບັກກົກນີ້. ກົກຜູ້ນີ້ບັກໂລດ ຂ້ອຍບໍ່ເອົາຫຍັງຈັກກີບ ໂຕນີ້ນັ້ນກັບໂຕນັ້ນ ໂອ້ ສອງກົກນີ້ ໃຫ້ເຂົາບັກເອົາໂລດ ກາດມັນນະ. ໂຕໃດແດ່ພໍ່ໃຫຍ່? ເຂົາໃຫຍ່ ພຸ້ນ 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 ຕິດກົກພ້າວກົກນັ້ນ. ມັນເປັນຫຍັງພໍ່ໃຫຍ່ຄືຢາກບັກ? ມັນກໍໂຕຜູ້ ເອົາແມ່ນໄປຫຍັງ. ອັນນີ້ກໍໂຕຜູ້ນີ້ ມັນບໍ່ເປັນໝາກເປັນແຊງເນາະ. ຂ້ອຍວ່າລ້ານໜຶ່ງ ຂ້ອຍວ່າໄປເອົາ ລາວວ່າລາວເອົາບໍ່ໂທມາມ້ຽນ ມ້ຽນແຫຼະ. ຈັກມື້ໃດເດີ ລາວວ່າ ອັນລົດໄຖເຂົ້າຮອດເຮືອນເຈົ້າພຸ້ນບໍ່? ເຂົ້າຮອດຢູ່ດອກ ເຂົ້າຕາລາງບໍ່ໄດ້ ຂ້ອຍວ່າມັນຕ່ຳ. ເວົ້າຫຍອກເຂົາ. ບໍ່ ເຂົາວ່າ ຂ້ອຍຊິໄປເອົາ ລາວວ່າ ໄປເອົາແລ້ວ ມື້ໃດເຈົ້າໄປແລ້ວໂທຫາຂ້ອຍວ່າ ເບີນີ້ແຫຼະ ຂ້ອຍເອົາເບີໃຫ້ເຂົາເດ້. ຈົດເອົາໂລດ ເອົາເບີຂ້ອຍນີ້. ຜູ້ແຊກຜູ້ສາວກໍຮູ້ເບິດແລ້ວເນາະ. ໂອ້ຍ ກາຍມັນຮູ້. ເອົາ ຢູ່ບ້ານນັ້ນກໍຮູ້ແລ້ວບໍ່ພໍ່ໃຫຍ່? ອັນໃດກໍ ບ້ານຢູ່ເມືອງນອງຮູ້ເບິດແລ້ວບໍ່? ເອົ້າ ມັນບໍ່ໄດ້ມີຜູ້ສາວເດ້ທາງນີ້ໃດ໋. ແບບພວກພໍ່ບ້ານອີ່ຫຍັງເຂົາຮູ້ເບິດແລ້ວບໍ່? ວ່າພໍ່ບ້ານນັ້ນ ພໍ່ບ້ານນັ້ນມື້ນີ້ກໍໂທມາ ມື້ນີ້ນະ ເພິ່ນໃຫ້ຂຶ້ນໄປພຸ້ນນະ. ເຂົາຮູ້ເບິດເລີຍເນາະພໍ່ໃຫຍ່ເນາະ. ເພິ່ນ ພໍ່ບ້ານໃຫ້ຂຶ້ນໄປນັ້ນ ເຝົ້າກ່ອນເດີວ່າຂ້ອຍຍັງຍາກກັນ ທາງໄປວ່າມັນຝົນຕົກເລີຍດິນເລື້ອຍໆນີ້. ຟັງເບິ່ງບໍ່ເຫິງດອກວ່າ ຂະໜາດອອກແຕ່ບ້ານນັ້ນຍັງກໍພໍແຮງເນາະພໍ່ໃຫຍ່ເນາະ. ເຂົາຢາກໃຫ້ມີວຽກນະ ພໍ່ບ້ານນະ. ພໍ່ບ້ານບ້ານປໍນັ້ນແຫຼະ. ໄປ ແປວ່າໄປເອົາອັນວັດຖຸຂອງເຂົາແຫຼະ ວັດຖຸຂອງເຂົາເອງດອກ ບໍ່ແມ່ນວ່າຂອງປ່າຂອງດົງດອກ. ເຂົາຝັງເຂົາ ອັນນັ້ນມ້ຽນແນ່ນ ອັນນັ້ນແຫຼະ ຂອງເຂົາເອງເນາະພໍ່ໃຫຍ່ເນາະ. ໃຫ້ເຂົາວ່າ ເອົາອາຈານແດ່ໄປຊ່ວຍກັນນີ້ລະ ເຖິງຕົວເອງນີ້ແດ່ບັດນີ້ ຊີ້ນະ. ຊິຂຶ້ນໄປຍາມແລ້ງບໍ່ພໍ່ໃຫຍ່ບັດນີ້? ຮະ? ຊິໄປຍາມແລ້ງບໍ່ບັດນີ້? ຍັງວ່າຕິດຕາມໝູ່ຢູ່ເດນີ້ນະ ສາລະວັນພຸ້ນ ໝໍອັນນັ້ນກໍໂທມາຖາມເປັນຈັ່ງໃດ ເປັນຈັ່ງໃດຢູ່ ໝໍອັນຢູ່ສາລະວັນນັ້ນ. ໝູ່ບັກລອດ ອ້າຍບັກລອນ ລອນນັ້ນຢູ່ສະຫວັນນີ້ ໝໍລອດນັ້ນຢູ່ສາລະວັນ ໝໍນັ້ນ ໝໍອ້າຍ ໝໍນັ້ນໝໍອ້າຍ ໝໍລອດນະ ໝໍລອດນັ້ນຢູ່ສະຫວັນນີ້ ໝໍນ້ອງ ຫາກໄດ້ຍິນໝໍລອດວ່າ ອັນໝໍລອນນີ້ນັ້ນຢູ່ວຽງພຸ້ນເດນີ້ນະ. ໄປເຮັດງານຢູ່ວຽງ ເຮັດວຽກຢູ່ວຽງວ່າຊັ້ນ. ໝໍນັ້ນມັນ ໝໍລອນ ໝໍລອນມັນບໍ່ໄດ້ຢູ່ນຳເມຍດອກ ມີແຕ່ໄປກໍໄປ. ບໍ່ ພໍ່ໃຫຍ່ ບໍ່ໄດ້ໄປເອົາເຫັດແລ້ວບໍ່? ຮະ? ໄປເອົາແລ້ວບໍ່ເຫັດຢູ່ທາງພຸ້ນ? ບໍ່ ໃຫ້ຊຸມນັ້ນເອົາມາມື້ອື່ນ. ໂອ້ ຊຸມເຂົາໄປພະລານນັ້ນ ເຂົາວ່າຊິແວ່ເອົາມາໃຫ້. ຜູ້ໃດ? ເຂົາກໍຢາກໄດ້ຄືກັນ. ຜູ້ໃດນະ? ເຂົາໝໍພວນນັ້ນເດ້ ກັບເມຍເຂົາເມືອພະລານພຸ້ນ. ຄົນໃນບ້ານນີ້? ບໍ່ ຄົນບ້ານນີ້ ຫາກມັນຮູ້ຈັກລູກລ້ຽງຂ້ອຍບັກພວນນັ້ນ. ເຂົາຈະເອົາມາໃຫ້ເນາະ. ແລ້ວອັນຜູ້ເມຍມັນນະ ບັດຮູ້ຈັກກັບເມຍຂ້ອຍ. ນີ້ນະ ເຂົາວ່າຊິເອົາມາໃຫ້ ເຂົາເອົາມື້ອື່ນນະ ມາໃຫ້ກະໄດ້ໃຫ້ເຂົານີ້ແຫຼະ ປັນກັບເຂົາ ເຂົາອັນຊິຊື້ເອົາ. ຊື້ເອົາຢູ່ພຸ້ນແຫຼະ ຢູ່ບ້ານເມຍຂ້ອຍພຸ້ນ ເຂົາຂາຍເດ້. ຂາຍກັບພໍຊື້ຢູ່ໂລໜຶ່ງ 40. ພໍຊື້ຢູ່ດອກ. ໄດ້ຍິນຂ່າວບ່າວໜອມຊິໄປ ບໍ່ໄດ້ໄປບໍ່ຊະ? ໂອ້ຍ ໄປເວົ້ານຳບ່າວໜອມນັ້ນ ເຫັນບໍ່ຊຸດນັ້ນນັ້ນ ອັນຂ້ອຍວ່າຊວນໄປນັ້ນ ບໍ່ມີເງິນ ບໍ່ມີເງິນຂ້ອຍໃຫ້ຢືມ ເຈົ້າຊິເອົາຫຼາຍປານໃດ ເອົາ 2000 ຫຼື 3000 ກໍເອົາ ຂ້ອຍວ່າ. ໂອ້ຍ ເພາະວ່າ ຕ້ອງໄປເອົາຊື້ເຫັດນີ້ໄດ໋ພໍ່ໃຫຍ່. ອັນນັ້ນແຫຼະຈັ່ງວ່າ. ວານນີ້ກໍບ່າວໜອມມາວານນີ້. ບ່າວໜອມ ແລ້ວກໍບ່າວສີລັດກັບເມຍ. ແລ້ວກໍເອົາມາແກງອັນລູກໄມ້ໃນນີ້ແຫຼະ. ໂອ້ ແກງລູກໄມ້ ບ່າວໜອມເອົາລູກໄມ້ມາ ແລ້ວກໍເທິງເຫັດ. ໂອ້ ມາແລ້ວແກງໃສ່ກັນ ແລ້ວກິນໃນນີ້ແຫຼະ. ຈັ່ງໄດ້ເມືອຄືເພິ່ນນະ. ມາຈົນຄ່ຳບໍ່ພໍ່ໃຫຍ່? ບໍ່ ມາບໍ່ໄດ້ເຫິງປານໃດດອກ. ແປັບດຽວບໍ່? ປະມານວ່າ 20-30 ນາທີນີ້ແຫຼະ. ຢ້ານຝົນຕົກ ພາກັນເມືອເພິ່ນນະ. ຝົນກໍຢູ່ບໍ່ຕົກນະພໍ່ໃຫຍ່ເນາະ ສາມມື້ນີ້ໄດ໋ບໍ່ຕົກນະ. ມື້ຄືນນີ້ຕົກເລີຍ ຄືນນີ້ຕົກໄດ໋ ຫາບໍ່ແຮງ. ຕົກພໍມາແລ້ວບໍ່ແບບຊື່ໆ ບໍ່ຈັກເນາະ. ພໍໂປະເປະໂປະເປະວ່ານີ້. ບໍ່ແຮງບໍ່ເຫິງ ເຖິງບໍ່ແຮງບໍ່ເຫິງ ຫາກໄຄຢູ່ ມັນໄຄປາກເດືອນ ອັນ ແປວ່າມັນໄດ້ສາມຄ່ຳນີ້ລົງມານີ້ ແປວ່າມັນໄຄນີ້ກໍຝົນດີຢູ່ທຳມະດາ. ມັນມີແດດມີຝົນນະ. ຄັນວ່າມັນຕົກກັນປາກເດືອນໂລດນັ້ນ ສົມມຸດວ່າອອກມາອີກຄ່ຳໜຶ່ງມັນຕົກແລ້ວ ເບິດປີ ເບິດເດືອນໂລດໃນເດືອນນັ້ນນະ. ໂອ້ ນັ້ນ ອັນນີ້ນີ້ມີແດດມີຝົນນີ້. ມັນບ່າເດ້. ເຫັນດອກ ມື້ຕົກມື້ແດດເນາະແມ່ເນາະ. ມື້ລິນ ລິນ. ວ່າຊິມາຫາພໍ່ໃຫຍ່ວານນີ້ ເພິ່ນເອົາຢາແລ້ວ. ອັນໂທໃສ່ບ່າວໜອມວ່າຊິມາບໍ່ວະ ບ່າວແຫຼ້ມາໄດ້ ໂອ້ ບໍ່ໄດ້ໄປດອກເພິ່ນວ່າ ມື້ອື່ນ ມື້ອື່ນໃຫ້ເພິ່ນມາ. ຫາກຈັ່ງແລ້ວຄັນມາສວາຍບໍ່ ຫຼືວ່າອັນນັ້ນນະ ຕອນເຊົ້າຂ້ອຍຊິໄປຜູກແຂນເຂົາມື້ອື່ນນີ້ນະ. ໃສພໍ່ໃຫຍ່ນະ? ຜູກແຂນໃນບ້ານນີ້ແຫຼະ. ເຂົາເປັນຫຍັງນະ? ຜູກແຂນເຂົາອັນລົດຕຳກັນນັ້ນເດ້. ເຂົາມາບອກວັນເສົາມື້ອື່ນ ເຂົາໃຫ້ໄປຜູກແຂນເຂົາ ໝູ່ນີ້ນະ ໝູ່ດຽວກັນນີ້ແຫຼະ. ມາກັບເມຍມື້ວານມື້ຊືນນັ້ນ ໃຫ້ເມືອຜູກ ຊິເມືອເບິດສອງນີ້ແຫຼະ. ຈັ່ງວ່າ ມາເຂົ້າເມຍນັ້ນກິນຕອນແລງ. ໜຶ້ງເຂົ້າເມຍກິນຕອນແລງ ມື້ນີ້ຕອນເຊົ້າບໍ່ກິນ ຊິເມືອກິນນັ້ນ ຊີ້ນນຳເຂົາພຸ້ນແຫຼະ. ໂອ້ ລາບຊີ້ນຢູ່ເຮືອນເຂົາພຸ້ນແຫຼະ. ມັນກິນລາບຊີ້ນນຳ ເຂົາຂ້າງົວພຸ້ນໃດ໋. ມີພໍ່ໃຫຍ່ກໍໄປນຳບໍ່? ໄປນັ້ນແຫຼະ. ອັກສວຍພໍ່ໃຫຍ່ມາເນາະ. ໂຢ ກໍບໍ່ວ່າດອກ ສວຍແທ້ກໍປະມານເຂົາແລ້ວ ຫວ່າງ 9 ໂມງ 10 ໂມງເຂົາກໍແລ້ວແຫຼະ. ຜູກແຂນນີ້ກໍດີ 9 ໂມງ 10 ໂມງກໍມາແລ້ວເນາະ ພໍ່ໃຫຍ່ເນາະ. ແທ້ຈິງມັນກໍຊິບໍ່ຮອດດອກ 10 ໂມງນະ ບໍ່ ຢ່າງສູງສຸດແທ້ກໍ 9 ໂມງ 8 ໂມງ 9 ໂມງ. ມັນກໍຊິໄປຢູ່ເຮືອນຜູ້ຫຍັງ ຢູ່ໃນອັນນັ້ນນະ ກິນເຂົ້າກິນນ້ຳແລ້ວ ເຂົາຜູກແຂນແລ້ວກໍມາແລ້ວ ມັນຊິໄປຢູ່ໃນຫັ້ນ. ພາມາເບິ່ງງົວເບິ່ງຄວາຍເນາະ ພໍ່ໃຫຍ່ເນາະ. ບໍ່ແມ່ນວ່າຊິເສບຊິນັ້ນບໍ່. ຂອງປາງົວແມ່ນແລ້ວກໍເມືອ ຜູກງົວປາແມ່ນແລ້ວກໍເມືອ. ໂອ້ ຍຸງຫຼາຍເນາະ ພໍ່ໃຫຍ່ເນາະ. ໂອ້ ນີ້ ຮະ ຂາພໍ່ໃຫຍ່ນະ ຍຸງນະ. ບໍ່ໄດ້ເວົ້າຍຸງນະ ຕີເລີຍພໍ່ໃຫຍ່ ເຕະເຂົາໂລດ. ນີ້ບໍ່? ບໍ່ ຈັງລຸມບໍ່ໄດ້ບິນອອກ ໄປແລ້ວ ນອນໃນເຮືອນນັ້ນ. ຄັນວ່າໄປປະເສື້ອອັນບໍ່ໄດ້ຫົ່ມເສື້ອນີ້ ໂອ້ໂຫຍ ດຽວເບິ່ງຄາວດຽວໜຶ່ງແດງຈຶ່ງຄຶ່ງຕີນບໍ່ໄດ້. ອໍ ໂຕ ເລືອດແຕກເລືອດແຕນບໍ່ພໍ່ໃຫຍ່? ຄັນໄດ້ນອນກາງຄືນນັ້ນ ວ່າແຕ່ຄ່ຳມາແລ້ວ ຄັນຊິນັ້ນແລ້ວກໍປູເສື່ອລົງແລ້ວກາງມຸ້ງໂລດ. ກໍບໍ່ກາງກໍບໍ່ໄດ້ ຊັ້ນແລ້ວກໍເປີດອັນພັດລົມວີໆຢູ່ຫັ້ນແຫຼະ. ເບິ່ງມື້ອື່ນເນາະພໍ່ໃຫຍ່ເດີ. ຮະ? ມື້ອື່ນຖ້າວ່າເງິນອອກນີ້ຊິມາຜູກແຂນພໍ່ໃຫຍ່ເລີຍ. ຜູກແຂນເອົາເມຍເດ້ມື້ອື່ນ. ແລ້ວຊິເອົາໃຫ້ຄ່າອັນນັ້ນເລີຍ ໃຫ້ພໍ່ໃຫຍ່ສູດນັ້ນເລີຍ. ແຕ່ມາເງິນທັນໄດ້ອອກພໍ່ໃຫຍ່. ໂອ້ ບໍ່ຕິແລ້ວ ເງິນທັນໄດ້ອອກ ແຕ່ມານີ້ຮະ ຄອງຢູ່. ຍັງນະ ແລ້ວກໍມາ ວັນທີ 20 ປາຍພຸ້ນແຫຼະ. ແລ້ວກໍມາ ວັນທີ 20 ປາຍພຸ້ນແຫຼະ. ບາງເທື່ອຍັງຊິເຂົ້າຫົວໜ້າອີກຢູ່. ພັກລາຍເດືອນ ແຕ່ລາຍປີ ພັກຮອດປີໜຶ່ງເຂົາໃຫ້ພັກອີກ. ໃຫ້ພັກ 3 ວັນເບິ່ງກ່ອນ. ງານບໍ່ ລາປີບໍ່? ເອີ ເພິ່ນໄປໃສລະ? ໄປໃຫຍ່ງົວ. ເອົາ ງົວຜູກຢູ່ນອກບໍ່ພໍ່ໃຫຍ່? ມັນຜູກຢູ່ນາເຂົາ. ໂອ້ຍ ນາບໍ່ແລກໍບໍ່ໃກ້ເນາະ ແຮ່ງບໍ່ໄດ້ເຮັດນາ ນາເຮືອໃຫ້ພໍ່ໃຫຍ່ໄປຜູກເຕັມເບິດແຖວນາ ນາໄກເດ້ພໍ່ໃຫຍ່ ພຸ້ນ ຢູ່ບ້ານພີນພຸ້ນ ເນາະ. ອາໂລ ເອີຍ ຄືງຽບໜ້ອຍແທ້. ເຜົາກ່ອນເດີ ຈັກໜ້ອຍຈັ່ງໂທມາເດີ ຈັກໜ້ອຍຊິໂທກັບດອກ ມີວຽກ ມີວຽກ. ເນາະ ມີແຕ່ຄົນໂທມາເນາະ. ມີຄົນໂທມາບໍ່ປະຕູ? ໂທມາຫາຄົນຫຼໍ່. ຕຳຫຼວດໄທ ລາວຢູ່ຈັງຫວັດຫຍັງກໍ ຕຳຫຼວດຈັງຫວັດ ຈັງຫວັດຫຍັງບໍ່? ຈັງຫວັດອັນ ຮ້ອຍເອັດ. ຮ້ອຍເອັດ ຢູ່ຮ້ອຍເອັດເນາະ. ໂທມາຫຼິ້ນບໍ່ພໍ່ໃຫຍ່? ລາວເຄີຍໂທມາດອກ. ຄົນເກົ່າຫັ້ນບໍ່? ຮະ? ຄົນເກົ່າບໍ່ ຫຼືຄົນໃໝ່ວະ? ອັນນີ້ ອັນເກົ່າ ຜູ້ເກົ່າຫັ້ນແຫຼະ ລາວເຄີຍໂທມາເລື້ອຍໆດອກ ຕຳຫຼວດຜູ້ນີ້ນະ ສອງສາມຄົນພຸ້ນ.